ຄລິບນີ້ກໍຈະມາທຳຄວາມຮູ້ຈັກກັບເມນູຕ່າງໆຂອງ FX Spring ເນາະ, ເຊື່ອວ່າຫຼາຍໆຄົນກໍຢາກຈະຮູ້. ເລີ່ມຕົ້ນຈາກໃນສ່ວນຂອງ FX Spring ນີ້ ມັນຈະປະກອບມີຢູ່ສອງພາກສ່ວນເນາະ. ພາກສ່ວນທີໜຶ່ງຈະເປັນຂໍ້ມູນລະບົບ ກໍຄືໂຕນີ້ເລີຍເນາະ. ພາກສ່ວນທີສອງກໍຈະເປັນໜ້າກະດານເທຣດ ກໍຈະເປັນໂຕນີ້. ເຮົາຈະເລີ່ມຕົ້ນຈາກຕົວແລກກ່ອນເນາະ ກໍຄືເບື້ອງຂໍ້ມູນລະບົບ. ເລີ່ມຕົ້ນຈາກໜ້າແລກເນາະ ທີ່ເຮົາເຫັນກໍຄືແດັຊບອດ. ແດັຊບອດນີ້ຈະເປັນການສະແດງຂໍ້ມູນທົ່ວໄປເນາະ, ກໍຈະມີຕົວຢ່າງວ່າສະແດງແອັກເຄົາເນາະ, ມີສະແດງຕົວທຣານສເຟີເນາະ ທີ່ໂອນເງິນຈາກບັນຊີໜຶ່ງໄປຫາບັນຊີໜຶ່ງຢູ່ໃນລະບົບນີ້ເລີຍເນາະ. ສ່ວນເມນູທີສອງເນາະ ຈະເປັນຕົວນີ້ເນາະ My Account. ໃນ My Account ນີ້ກໍຈະປະກອບມີ ໜຶ່ງ ສ້າງກະເປົາບັນຊີຈິງເນາະ ຫຼືວ່າ Live Account. ໃນການສ້າງກະເປົາ Live Account ນີ້ ເຮົາສາມາດສ້າງໄດ້ຢູ່ສອງອັນເນາະ, ຕົວຢ່າງວ່າຜູ້ໃດທີ່ຢາກຈະເທຣດພອດນ້ອຍກັບພອດໃຫຍ່ເນາະ. ສອງ ກໍຄືສາມາດສ້າງກະເປົາເດໂມຂອງເຮົາອອກມາເນາະ, ຕົວຢ່າງວ່າແບບນີ້ເນາະ ສ້າງຂຶ້ນມາ. ສາມ ກໍຄືສາມາດທີ່ຈະຍ້າຍເນາະ ເງິນຈາກບັນຊີໜຶ່ງໄປຫາບັນຊີໜຶ່ງເນາະ, ຕົວຢ່າງເຮົາມີບັນຊີຈິງສອງແອັກເຄົາແມ່ນບໍ່, ເຮົາສາມາດທີ່ຈະໂອນຍ້າຍໄປຫາກັນໄດ້ເນາະ. ສ່ວນເມນູຕົວນີ້ນີ້ Go to Trade ນີ້ຈະກົດແລ້ວຈະແລ່ນໄປຫາໜ້າຂອງກະດານເທຣດເນາະ, ແຕ່ໃນກະດານເທຣດນີ້ ເຮົາສາມາດຄຣີເອດອອກມາເປັນແອັບ ແລ້ວກໍສາມາດເຂົ້າຜ່ານແອັບໄດ້ເລີຍ. ຕໍ່ມາກໍຄືເມນູທີສອງເນາະ, ຕົວນີ້ຈະເປັນເມນູຄຳວ່າ Affiliate ເນາະ, ກໍຄືເປັນເມນູທີ່ໃຊ້ງານກ່ຽວກັບຜູ້ໃດທີ່ຕ້ອງການຢາກຈະອັບເກຣດຕົວເອງມາເປັນ IB ເນາະ ເພື່ອສ້າງລາຍໄດ້ໃຫ້ກັບນຳແພລດຟອມເນາະ ຫຼືວ່າເຮັດການຕະຫຼາດກັບແພລດຟອມ ສາມາດທີ່ຈະກົດເປີດໄດ້. ແຕ່ວ່າໂຕນີ້ນີ້ແນະນຳເນາະ ມັນຈະເໝາະສຳລັບຜູ້ທີ່ມັກໃນການ ເອີ້ນວ່າແຊສອນເນາະ ຫຼືວ່າມັກໃນການໂອ້ລົມກັບຫຼາຍໆຄົນເນາະ ຫຼືວ່າຢາກຈະມີລາຍໄດ້ເພີ່ມເຕີມນອກຈາກການເທຣດ. ແຕ່ສຳລັບຜູ້ໃດທີ່ເປັນຄົນທີ່ບໍ່ມັກໂອ້ລົມຢູ່ແລ້ວເນາະ ເຮົາກໍສາມາດທີ່ຈະເປັນເທຣດເດີປົກກະຕິ ເກັງກຳໄລຈາກການເປັນເທຣດເດີ. ຕໍ່ມາເນາະ ເມນູທີສາມ ອັນນີ້ນີ້ຈະເປັນເມນູ Copy Trade ເນາະ, ສຳລັບຜູ້ໃດທີ່ມີຄວາມສາມາດຢູ່ແລ້ວເນາະ Copy Trade ເປັນອັນໜຶ່ງທີ່ຈະເຮັດໃຫ້ເຮົານີ້ສາມາດສ້າງເມັດເງິນເພີ່ມເຕີມຈາກການເທຣດໄດ້ ໂດຍທີ່ຈະເຮັດໃຫ້ຄົນອື່ນນີ້ສາມາດ Copy ຂອງເຮົາໄດ້ ແລະ ເຮົາກໍຮຽກເກັບຄ່າທຳນຽມຢູ່ໃນລະບົບໄດ້ເນາະ ວ່າເຮົາຈະເກັບເທົ່າໃດ. ອັນນີ້ກໍຂຶ້ນກັບຕາມລະບົບເລີຍເນາະ. ສຳລັບເມນູຕົວນີ້ແມ່ນໃຊ້ສະເພາະການ Copy ເນາະ, ເຮົາຈະໄປຕັ້ງຄ່າການ Copy ຂອງເຮົາໄວ້. ສ່ວນເມນູຕໍ່ມາເນາະ ໂຕນີ້ຈະເປັນເມນູທີ່ໃຊ້ໃນການຢືນຢັນຕົວຕົນເນາະ, ເຮົາສາມາດທີ່ຈະຄລິກເຂົ້າໄປໄດ້ ແລ້ວກໍທຳການປ້ອນຂໍ້ມູນຕາມລຳດັບ. ໂຕນີ້ນີ້ຍັງບໍ່ທັນໄດ້ຖືກຢືນຢັນຕົວຕົນເນາະ, ກໍສາມາດຄລິກ. ໃນການຢືນຢັນຕົວຕົນນີ້ກໍຈະມີຢູ່ສາມເອກະສານທີ່ເຮົາສາມາດໃຊ້ໄດ້ເນາະ, ຈະມີບັດປະຈຳຕົວ, ໃບຂັບຂີ່, ພາສປອດເນາະ. ໃນການປ້ອນກໍຈະບໍ່ມີຄວາມຫຍຸ້ງຍາກອີ່ຫຍັງເນາະ, ກໍຈະມີຢູ່ບໍ່ຫຼາຍອິນພຸດເນາະ ໃຫ້ເຮົາປ້ອນຢູ່ໃນນີ້ໄດ້ເນາະ. ຕອນນີ້ເນາະ ແລ້ວກໍມີການອັບໂຫຼດຮູບອີ່ຫຍັງຕ່າງໆ. ສ່ວນຕົວນີ້ເປັນໜ້າແຈ້ງເຕືອນເນາະ, ອັນນີ້ນີ້ປົກກະຕິເລີຍເນາະ, ຜູ້ຄົນກໍຈະເຄີຍໄດ້ເຫັນ. ເຊັດຕິງ ໂຕນີ້ນີ້ຈະເປັນເມນູທີ່ໃຊ້ໃນການເປີດ 2FA ເນາະ ຫຼືວ່າເປີດ 2FA ທີ່ເປັນການສົ່ງຜ່ານ Gmail ເນາະ, ເວລາເຂົ້າລະບົບເນາະ ເພື່ອໃຫ້ມັນມີການປ້ອງກັນເນາະ, ເຮົາກໍຈະມີການເປີດໃນການຢືນຢັນເມວຕະຫຼອດເນາະ ເວລາຈະເຂົ້າ. ເມນູສຸດທ້າຍເນາະ ເປັນເມນູ Log Out ກໍຄືອອກຈາກລະບົບ. ອັນນີ້ກໍຄືເບິດເນາະ ສຳລັບໃນສ່ວນຂອງໜ້າຂໍ້ມູນສ່ວນຕົວເນາະ. ມາຕໍ່ໃນສ່ວນຂອງເບື້ອງກະດານເທຣດ. ເບື້ອງກະດານເທຣດນີ້ມີອີ່ຫຍັງແດ່ ສິ່ງທີ່ເຮົາຕ້ອງຮູ້ເນາະ. ໜຶ່ງເນາະ ຕົວບັນຊີເນາະ, ບັນຊີນີ້ເຮົາສາມາດທີ່ຈະເລືອກຢູ່ໃນນີ້ໄດ້ເນາະ ວ່າບັນຊີເດໂມ, ບັນຊີຈິງ ອີ່ຫຍັງຕ່າງໆ. ຕົວຢ່າງວ່າຢູ່ໃນນີ້ມັນຈະເປັນເດໂມເນາະ, ຢູ່ນີ້ຈະເປັນໄລເນາະ, ເຮົາສາມາດປ່ຽນຢູ່ໃນນີ້ໄດ້ເນາະ. ເມນູທີສອງເນາະ, ຕົວນີ້ຄຳວ່າບາລານເນາະ, ບາລານຈະເປັນເງິນທັງໝົດທີ່ເຮົາເຕີມເຂົ້າໄປເນາະ ຫຼືວ່າເງິນທັງໝົດທີ່ຍັງເຫຼືອຢູ່ໃນເດໂມເນາະ. ຍົກຕົວຢ່າງວ່າເຮົາເຕີມເຂົ້າໄປເທົ່າໃດ ມັນກໍຈະເຫັນຢູ່ໃນນີ້ເນາະ. ອີຄິວຕີກໍປຽບເໝືອນກັບບາລານ, ພຽງແຕ່ວ່າ ເງິນໂຕນີ້ເນາະ ຈະມີການສະແດງແບບ real time ເນາະ ຮ່ວມກັບອໍເດີທີ່ເຮົາກຳລັງເຂົ້າ. ໂຕນີ້ນີ້ຈະຕົງກັນກໍຕໍ່ເມື່ອເຮົາມີການປິດອໍເດີເນາະ ມັນຈະຕົງກັນເລີຍ balance ກັບ equity. ແຕ່ຖ້າຫາກວ່າເຮົາບໍ່ປິດ ແມ່ນໂຕນີ້ນີ້ຈະສະແດງແບບ real time ເນາະ ບໍ່ວ່າຈະກຳໄລ ຫຼື ຈະຫຼຸບທຶນເນາະ ແມ່ນມັນຈະສະແດງຢູ່ໃນນີ້. ສ່ວນໂຕນີ້ນີ້ຈະຈຶ້ງເນາະ ຈົນກວ່າວ່າເຮົາຈະ close order ແລ້ວມັນຈຶ່ງຈະຕົງກັນ. ສ່ວນຕົວ free fund ເນາະ free fund ນີ້ຈະເປັນເງິນທີ່ເຮົາສາມາດໃຊ້ໄດ້ເນາະ. ຄວາມໝາຍກໍຄື ຕົວຢ່າງເຮົາເຂົ້າອໍເດີໄປແລ້ວ ແລ້ວມັນຍັງເຫຼືອເນາະ ຍົກຕົວຢ່າງວ່າ 100 ຫຼຽນເນາະ ເຮົາເຂົ້າໄປອໍເດີເນາະ ມັນຖືກຕັດຢູ່ 12 ຫຼຽນເນາະ ສະແດງວ່າສ່ວນທີ່ເຫຼືອກໍຈະເປັນເງິນທີ່ເຮົາສາມາດເຂົ້າອໍເດີໄດ້ໃນຄັ້ງໜ້າເນາະ ຫຼືວ່າໄມ້ຖັດໄປ ຫຼືວ່າລັອດຕໍ່ໄປ. ຕົວນີ້ margin ເນາະ ເປັນຈຳນວນທີ່ຖືກໃຊ້ງານຢູ່ໃນປັດຈຸບັນເນາະ. ຍົກຕົວຢ່າງວ່າ margin ຕອນນີ້ນີ້ເນາະ ອໍເດີທີ່ເຮົາເຂົ້າໄປ 0.1 ເນາະ ມັນໃຊ້ໄປ 3 ຫຼຽນບໍ 2 ຫຼຽນ ມັນກໍຈະສະແດງບ່ອນນີ້. ສ່ວນຕົວນີ້ margin level ເນາະ ອັນນີ້ເປັນຂີດຄວາມສາມາດເນາະ ທີ່ເຮົາສາມາດນຳໃຊ້ໄດ້ເນາະ. ມັນຈະສະແດງເປັນເປີເຊັນວ່າ ເຮົາມີເງິນ 100 ຫຼຽນ ມັນໃຊ້ໄປແລ້ວເທົ່າໃດເນາະ ຍັງເທົ່າໃດທີ່ເຮົາສາມາດໃຊ້ໄດ້ ກໍຄືຈະສະແດງຢູ່ໃນນີ້ເລີຍ. ສ່ວນ take profit ເນາະ ມັນຈະສະແດງຍອດເນາະ ວ່າບວກຫຼືລົບເທົ່າໃດ. ທີນີ້ໃນສ່ວນຂອງດ້ານລຸ່ມເນາະ ດ້ານລຸ່ມນີ້ຈະມີຫຍັງແດ່ເນາະ open position ເນາະ ກໍຈະມີການສະແດງອໍເດີທີ່ເຮົາກຳລັງເປີດ ນະ ປັດຈຸບັນເນາະ. ກໍລະນີທີ່ເຮົາເຂົ້າອໍເດີແບບ pending ເນາະ ຫຼືວ່າເຂົ້າລາຄາທີ່ຕ້ອງການ ບໍ່ແມ່ນເຂົ້າລາຄາຕະຫຼາດເນາະ ມັນກໍຈະສະແດງເມນູຢູ່ໃນນີ້ເນາະ ວ່າມີອໍເດີໃດແດ່ທີ່ເຮົາຕັ້ງລາຄາໄວ້ ແລະ ຢາກຈະເຂົ້າໄປຊື້ຕາມທີ່ຕ້ອງການເນາະ. ຕົວຢ່າງວ່າ ລາຄາມັນກຳລັງແລ່ນຢູ່ທີ່ 108 ເນາະ 020 ເນາະ ແຕ່ວ່າເຮົານີ້ຕັ້ງລາຄາອື່ນເນາະ ທີ່ຢາກຈະ buy ຫຼືຢາກຈະ sell ມັນຈະສະແດງບ່ອນນີ້. ສ່ວນເມນູຕົວຕໍ່ມາເນາະ ຈະເປັນຕົວ finance ເນາະ finance ຕົວນີ້ນີ້ຈະເປັນເມນູທີ່ສະແດງເລື່ອງຂອງການໂອນເງິນເຂົ້າ ຫຼືໂອນເງິນອອກ ມັນຈະສະແດງຢູ່ໃນນີ້ເນາະ. ຕົວຕໍ່ມາກໍຈະເປັນ close order ເນາະ ປະຫວັດຕ່າງໆທີ່ເຮົາທຳການປິດອໍເດີ ແມ່ນຈະສະແດງຢູ່ໃນນີ້. ນອກຈາກນີ້ກໍຈະຍັງມີເນາະ ເມນູຕ່າງໆຢູ່ໃນນີ້ເນາະ ກໍຈະມີ copy trade ເນາະ ເຮົາສາມາດ copy ຢູ່ໃນນີ້ເນາະ ຈະມີຂ່າວເນາະ ແລະ ຂໍ້ມູນຕ່າງໆເນາະ. ສ່ວນຕົວນີ້ຈະເປັນປະເພດນະທຸກຄົນເນາະ ເມນູນີ້ຈະເປັນປະເພດວ່າ ປະເພດໃດແດ່ທີ່ທຳການເທຣດ ກໍຈະມີ crypto ມີ forex ເນາະ ມີ popular ມີ stock ເນາະ. ເອົາງ່າຍກໍຄືມີໂລຫະເນາະ ມີ crypto ມີ forex ມີນ້ຳມັນເນາະ ມີສິນຄ້າທີ່ໃນການຊົມໃຊ້ ກໍສາມາດທີ່ຈະເລືອກເບິ່ງຢູ່ໃນນີ້ໄດ້ເລີຍ. ສ່ວນຕົວຕໍ່ມາເນາະ ເປັນ indicator ຕ່າງໆເນາະ ເວລາເຮົາປັບໄດ້ຕາມໃຈເນາະ ເຮົາປັບໄດ້ຕາມໃຈ. ຮູບແບບກຣາຟກໍຈະມີຢູ່ສອງແບບ ຊູມຂຶ້ນຊູມລົງກໍຈະໄດ້ປົກກະຕິເນາະ ບວກລົບ ລາກກຣາຟໄປໄປມາມາໄດ້ປົກກະຕິເນາະ. ອັນນີ້ນີ້ສາມາດຕິກເພື່ອເບິ່ງລາຄາວ່າ open close ເນາະ high low ຂອງມັນຢູ່ຈຸດໃດເນາະ. ສ່ວນອັນນີ້ຈະເປັນ indicator ເນາະ ເຮົາສາມາດເລືອກຢູ່ໃນນີ້ໄດ້ເນາະ ມັນຈະມີຫຼາຍໆ indicator ມາໃຫ້ເຮົາສາມາດນຳໃຊ້ໄດ້ເນາະ. ສ່ວນເມນູຕົວ Big Saw ນີ້ເນາະ Big Saw ຕົວນີ້ ເຮົາສາມາດທີ່ຈະຄລິກເຂົ້າໄປເບິ່ງໄດ້ ມັນກໍຈະມີຂໍ້ມູນໃຫ້ເຮົາແຕ້ມອີ່ຫຍັງຕ່າງໆເນາະ ວັດເສັ້ນອີ່ຫຍັງຕ່າງໆໄດ້. ທີນີ້ຕົວຕໍ່ມາ ຢູ່ໃນນີ້ເນາະ ມັນກໍຈະມີຂໍ້ມູນທີ່ເຮົາໄດ້ຊົມໃຊ້ ກໍຈະມີໃນສ່ວນຂອງຂໍ້ມູນຂອງລະບົບເນາະ ກໍຈະມີໃນສ່ວນຂອງການສ້າງລະຫັດຄວາມປອດໄພເນາະ ກໍລະນີຕ້ອງການສ້າງລະຫັດຄວາມປອດໄພແມ່ນຢູ່ໃນນີ້ເລີຍເນາະ ກໍສາມາດຄລິກເຂົ້າໄປໄດ້ເນາະ. ຕົວຢ່າງ inbox ມີຫຍັງແດ່ເນາະ ອັນນີ້ຈະເປັນຊາດຕ່າງໆ ທີ່ມັນຈະສະແດງເວລາທີ່ເຮົາມີການເຮັດທຸລະກຳເນາະ. ຕົວນີ້ຈະເປັນເມນູທີ່ເຮົາເວົ້າວ່າສ້າງລະຫັດຄວາມປອດໄພ ຫຼືວ່າຕັ້ງຄ່າອີ່ຫຍັງຕ່າງໆຢູ່ໃນນີ້ເນາະ. ລະຫັດຄວາມປອດໄພກໍສາມາດເຊັດອັບຢູ່ໃນນີ້ໄດ້ເລີຍ. ໂອເຄເນາະ, ສຳລັບໃນສ່ວນຂອງຂໍ້ມູນໃນເບື້ອງກະດານເທຣດ ຫຼືໃນເບື້ອງລະບົບຂອງ FX Link ເຮົາກໍຈະໄດ້ຮູ້ກັນແລ້ວເນາະ. ສ່ວນກໍລະນີທີ່ເຮົາຕ້ອງການຢາກ create ອອກມາເປັນແອັບ ແລະໃຫ້ມັນມີການແຈ້ງເຕືອນ ບໍ່ວ່າຈະເປັນບວກລົບ ຫຼືວ່າຫຼຽນຕ່າງໆ ມີການເຕີບໂຕແບບໃດ, ເຮົາສາມາດທີ່ຈະເຂົ້າໄປບ່ອນນີ້ໄດ້ເນາະ. ບ່ອນນີ້ ກໍລະນີທີ່ເປັນໂທລະສັບ ຫຼືຄອມພິວເຕີກໍຕາມແຕ່ເນາະ, ຄລິກເຂົ້າໄປປຶບເນາະ ແລ້ວເຮົາຈະສາມາດທີ່ create ອອກມາເປັນແອັບເນາະ. ເວລາ create ອອກມາເປັນແອັບ ມັນກໍຈະອອກມາສູ່ຕົວລະບົບຂອງເຮົາເປັນແອັບແບບນີ້ເລີຍເນາະ. ດັ່ງເຊັ່ນວ່າເຮົາເຂົ້າໄປໜ້າເມນູເນາະ, ເຮົາກໍຈະເຫັນເລີຍວ່າອັນນີ້ຈະເປັນແອັບຂອງມັນເນາະ. ເຮົາກໍສາມາດຄລິກເຂົ້າໄປໃຊ້ງານ ໂດຍທີ່ຄັ້ງຕໍ່ໆໄປເຮົາບໍ່ຈຳເປັນຕ້ອງເຂົ້າໄປໃນໜ້າຂໍ້ມູນເບື້ອງຕົ້ນຂອງເຮົາ. ເຮົາສາມາດເຂົ້າໄປໃນນີ້ເນາະ, ກໍສາມາດເຂົ້າໄປເທຣດເຮັດທຸລະກຳຢູ່ໃນນີ້ໄດ້ເລີຍເນາະ, ຜ່ານແອັບພລິເຄຊັນໄດ້ເລີຍ. ມາຮອດນີ້ທຸກຄົນກໍຈະຮູ້ເມນູຕ່າງໆ ແລະມັນໃຊ້ຈັ່ງໃດ. ສຳລັບຄລິບນີ້ຂໍຈົບພຽງເທົ່ານີ້.